ແລະໃຜຄືມາພ້ອມມາພະລະການໄປມາຈະປອກຕັນນາໃນຍະຣານກະໄດ້ເຈນຽນນາຄົມອັດກະໄດ້ເກຍຕະໂຍຍຶດຕັ້ງຕັ້ງຈັດໂຕຊື່ສອນອະພິສັດຄະນາເມືອງມາສົມມະທໍດອກາແປງອາໃຫ້ເລົ່າມາຈັດເຈນໃຫ້ໃຈທົ່ວດໍາເນີນຈົ່ມມາໄປໂລກໃຈຈໍາໃນກຸດສອນໃນກົງຕັ້ງນະວິທີບັນອັງກະທະນະທີນະພະນະໂອກາດຫາເດ ໃຫ້ໂດຍຈັກຍັງໃຫ້ໂຈການນໍມະຫາກະສັນບັນໂດຍການດີກຣີສົມການກົມເຈີໂຈການນໍມະຫາກະສັນບັນໂດຍບົດຕະນະພີບ ສາວະປະກວີໃຫ້ເຈິງປາສາດໃຫ້ກາລນີ້ໄມ້ໄມ້ນິທຽນທີ່ປາໂຕໄຕງໍກະເຈິງໂຈຈົ່ງໂລກເປັນຕັ້ງເປັນປີຕະໄປຕ້ອງຕັ້ງຂະໂມຍນົກຄູ່ຕາລໃຫ້ມາຄວາມຄວາມຈົ່ງຄວາມຄວາມຍົກກະສົນພະລາອານິສົງມີຕັ້ງປາມແຕ່ພະອັນປານຕະໄຕຕົກຫມອກໃຫ້ເອົາເພື່ອທີ່ຜູ້ຕະເປັນປາຄາເປ